ສະບາຍດີ, ມື້ນີ້ພວກເຮົາກະຊິໄດ້ອອກມາຕະຫຼາດ. ເພິ່ນຊິມາຊອກອັນນ່າ ສິ້ນຂະເໝນ. ອັນນີ້ກະຊິເປັນຮ້ານດອກຈຳປາສະໂຕ ລາວໄທ. ສະບາຍດີ. ສະບາຍດີ ສະບາຍດີ. ພາຫຼານມາເບິ່ງ ມາເບິ່ງສິ້ນ. ມາເບິ່ງເດີ. ເພິ່ນມາຊອກຊຸດຂະເໝນ. You see it? This is just gonna be the general area, but it's not standardized sizing, so I more or less have to pick what fits me. Don't you have one in North Carolina? Dang. Why didn't you bring it? 'Cause I didn't know. 'Cause Dad just said, "Oh, you're gonna need something nice for Grandma." And I'm like, "Okay, I will bring something nice." What did you bring? A shirt. What's it called? What's it called? I kinda like this one. Yeah. Something to match with the shirt, huh? Yeah. What is the worst combination? They kinda, like, all match. They kinda, like, all match. Oh, this one's nice too. Ooh, gold. ມີຊຸດ ຊຸດລາວ ຊຸດໄທ ຊຸດຂະເໝນ ແລ້ວກະມີຊຸດມົ້ງ. ນີ້ກະຊິເປັນເຄື່ອງເດັກນ້ອຍກະມີ. ນີ້ກະຊິເປັນຊຸດມົ້ງ ຊຸດແມ່ຍິງ. ແບຣນເດັນອາຍຸ 12 ປີ. ລີແອນນີ້ຮອດ 20 ແລ້ວບໍ່? ລີແອນ ອາຍຸ how old are you? 20. 20? Yeah, 20. ນີ້ຮ້ານນີ້ເພິ່ນກະມີເຄື່ອງງາມຫຼາຍເດີ ຜູ້ໃດຢາກມາເບິ່ງເນາະ. It looks good. ຮ້ານນີ້ເພິ່ນກະມີສິ້ນ ມີເສື້ອ ຜ້າບ່ຽງ ມີຫຼາຍແບບ ບໍ່ວ່າຈະເປັນຊຸດລາວ ຊຸດໄທ ຊຸດຂະເໝນ ຫຼືວ່າຊຸດມົ້ງ. ມີຊຸດງາມໆ ຊິເປັນສິ້ນແລ້ວກະເສື້ອ. ອັນນີ້ຂອງຜູ້ຊາຍ. ໂອ້ ງາມຢູ່ເນາະ. ສົງໄສຊິເປັນຊຸດຂະເໝນ. ອັນນີ້ກະຊິເປັນຊຸດ ເຮົາເບິ່ງບໍ່ອອກເນາະ ສຳລັບເຮົາ ເຮົາບໍ່ຮູ້ວ່າເປັນຂອງຂະເໝນ ຫຼືວ່າຂອງໄທ. ຫາກແຕ່ວ່າເພິ່ນກະເຮັດງາມຫຼາຍ. ສອງນ້ອງເອື້ອຍເພິ່ນກຳລັງຊອກ. Yeah, that look nice. Yeah. ໂຕນີ້ຊິເປັນອັນຊຸດອັນໄທບໍ່ ຫຼືວ່າຂະເໝນ? ໂຕນີ້ເປັນຊຸດໄທ. ຊຸດໄທເນາະ. ຊຸດໄທ. ອັນຈັ່ງໃດເຮົາເບິ່ງອອກເປັນຊຸດໄທ ຊຸດລາວ ຊຸດຂະເໝນ? ເພາະວ່າຊຸດລາວນີ້ມັນບໍ່ມີນະ ບໍ່ມີຄລິບຢູ່ຂ້າງໜ້ານະ ບໍ່ມີ. ໂອ້. ບໍ່ມີຄລິບ. ແຕ່ຊຸດລາວມັນເປັນແຣັບເອົາ. ມັນເປັນຊຸດໄທ. ຫາກແຕ່ວ່າຄົນເຂົາເຈົ້າເບິ່ງອອກຢູ່ບໍ່ ຄັນວ່າ? ເຂົາເບິ່ງອອກເດ້. ເບິ່ງອອກເນາະ. ເພາະວ່າມັນຕ່າງກັນເດ້. ອັນຊຸດຂະເໝນຢູ່ບ່ອນໃດຊັ້ນ? ຊຸດຂະເໝນກໍຄືກັນແຫຼະ ເຂົາກໍມີແນວຄລິບຢູ່ຂ້າງໜ້າຄືກັນແຫຼະ. ໂອ້ ໂຕຢູ່ຝານີ້ເປັນຂະເໝນເບິດບໍ່? ເປັນຂະເໝນແລ້ວກໍໄທ. ຂະເໝນກັບໄທ. ຂະເໝນກັບໄທກໍໃສ່ແບບດຽວກັນ. ໂອ້ ຢາກໄດ້ສິ້ນແບບນັ້ນຂອງຂະເໝນ ອັນ ຢູ່ໃສ? ສິ້ນຂອງຂະເໝນນະ. ມັນກໍຄືຕົວທີ່ຫຼານສາວໃສ່ນັ້ນແຫຼະ. ໂອ້ ຄືກັນເນາະ. ມັນຄືຂະເໝນກັບໄທໃສ່ຄືກັນແຫຼະ. ໃສ່ຄືກັນເນາະ. ຄືກັນແຫຼະ. ໂອເຄ ຄັນຊິເວົ້າລະ ມາແຕ່ບ່ອນດຽວກັນລະເນາະ. ແມ່ນແຫຼະ. ໂອ້ ຢູ່ນີ້ເຈົ້າກໍຂາຍຢາເນາະ. ຢາພື້ນເມືອງ. ຢາພື້ນເມືອງ. ອັນຢາພວກນີ້ເອົາມາແຕ່ໃສນີ້ນະ? ມາຈາກລາວ. ມາແຕ່ລາວພຸ້ນນະ? ມາແຕ່ລາວ. ໂອ້ ເພາະວ່າແມ່ຂອງເມຍເຂົາເປັນໝໍ. ໂອ້ ເປັນຢາ ເປັນໝໍ. ເປັນໝໍ. ເຈົ້າກໍຂາຍຫຼາຍຢ່າງເນາະ. ມີຫຼາຍຢ່າງ. ຮ້ານນີ້ເປີດດົນແລ້ວບໍ່? ຮ້ານເຈົ້າ ເປີດປີ 2011 ມາ. 2011. ກໍ ໂອ້ ກໍໄດ້ 15 ປີ. ໂອ້ ຂາຍແບບອັນເປັນເສື້ອຜ້າເນາະ. ແມ່ນແຫຼະ. ເປັນຊຸດ ເປັນເສື້ອຜ້າ ແລ້ວກໍເຮັດທຸກຢ່າງນະ ກໍຣີເທວ ກໍວ່າຊື້ມາ ຊື້ຈາກລາວ ແລ້ວກໍຊື້ຈາກໄທມາຂາຍຕໍ່. ໂອ້ ແລ້ວກໍດີໄຊ ມີຄົນທີ່ຢາກຈະໄດ້ແບບດີໄຊມາໃໝ່ ແລ້ວກໍເຂົາເອົາດີໄຊມາ ແລ້ວກໍຕັດໃຫ້ເຂົາ. ໂອ້ ແລ້ວກໍແປງເສື້ອຜ້າ ແປງທຸກຢ່າງໄປເລີຍ. ໂອ້ ແບບເຈົ້າຕັດ ເຂົາເຈົ້າຕ້ອງການແລ້ວກໍຕັດໃຫ້ພ້ອມ. ຕັດ ມີຜ້າ ເອົາຜ້າມາກໍຕັດໃຫ້ ຖ້າເຂົາມັກຜ້າຂອງເຮົາ ກໍມາຊື້ຜ້າຂອງເຮົາ ແລ້ວກໍຕັດໃຫ້. ໂອ້ ອັນຊຸດນີ້ກໍມາແຕ່ລາວພຸ້ນລະເນາະ ຊຸດມົ້ງນີ້ເນາະ. ຊຸດມົ້ງມາແຕ່ລາວ. ໂອ້ ມີຫຼາຍເນາະ. ແລ້ວເພິ່ນກໍຕັດຫຍິບພ້ອມ ຜູ້ໃດຕ້ອງການ ເພິ່ນກໍຕັດໃຫ້. ໂຕນີ້ຂາຍເປັນຊຸດເລີຍບໍ່ ຫຼືວ່າ? ເອົາ ກໍຂາຍເປັນຊຸດກໍໄດ້ ແຕ່ວ່າມາແຕ່ສິ້ນ ເອົາຂາຍແຕ່ສິ້ນກໍໄດ້. ຂາຍແຕ່ສິ້ນກໍໄດ້ເນາະ. ເພາະວ່ານີ້ແຄ່ເອົາມາໃສ່ໃຫ້ມັນດີເທົ່ານັ້ນນະ. ໂອ້ ໃຫ້ມັນງາມ. ເອົາມາໃຫ້ມັນງາມ ໃຜຢາກຊື້ທັງຊຸດກໍໄດ້ ບໍ່ຢາກຊື້ທັງຊຸດ ຊື້ເອງເອົາ. ຕົວນີ້ບໍ່ມີໄລນິງ ບໍ່ມີໄລນິງອັນ ແລ້ວຕົວນີ້ກໍຖືກກວ່າຕົວນີ້. ໂອ້ ຕົວນີ້ມັນຕ່າງ See, this one has lining under. This one lining. So this one little bit ໂອ້ expensive. This one is cheaper. ຕົວນີ້ເທົ່າໃດລາຄາຕົວນີ້? ຕົວນີ້ກັບຜ້າບ່ຽງກໍ 45. ໂອ້ ເທິງຜ້າບ່ຽງ 45 ດອນ. 45. ກໍໂອເຄເນາະ. ຕົວນີ້ກໍມາແຕ່ໄທ. ມາແຕ່ໄທ. ຕົວນີ້ເທົ່າໃດກໍ? 15 ໂດລາເນາະ. ນີ້ 15 ເສື້ອນີ້ທຳມະດາຂາຍເປັນ 55 ເປັນຂາຍ 45. ອໍ ໂອເຄ. Yeah, this one is mostly that we sell for 55, but now we sell for 45. So 45, 15, that's make 60, right? Yeah. 60. This one is 85. So you can give you like $80. So totally is 140. Okay. 60 and 140. ເຊັ່ນມີຜ້າບ່ຽງມານຳເນາະ. ເອີ ແມ່ນ. 80. 80. ເພາະວ່າ discount ອັນນີ້ເປັນ 45 ແລ້ວກໍ discount 20 ໂດລາ. ອໍ ໂອເຄ ເປັນເທົ່າໃດ total? ເປັນອັນ 140. 140. ເອີ ແມ່ນ. ນະ ມື້ນີ້ພວກເຮົາກໍໄດ້ອອກມາຮ້ານດອກຈຳປາ Store ຢູ່ໃນເມືອງເຟຣສໂນ ລັດຄາລິຟໍເນຍ. ເພິ່ນກໍຂາຍເສື້ອຜ້າມົ້ງລາວໄທກັບຂະເໝນ. ບໍລິເວນນີ້ກໍມີຫຼາຍຮ້ານເນາະ. ແລ້ວພວກເຮົາຊິມາແວ່ກິນເຂົ້າສວຍ. Okay, now we are here at Pho Phuong 9. ມາລອງເບິ່ງ. Let's see what they have on the menu. They do have sizes. Yeah, honey deal. That's $6.50. ເມນູເພິ່ນກໍມີຫຼາຍ. Oh, they have kids pho. You're 9 years old. I'm gonna get a rice dish. This is looks good right here. The rice and pork. I think I'm gonna get some rice dish. I think I'm also gonna get a rice dish. Oh. Yeah. ລູກຄ້າເພິ່ນກໍຫຼາຍ. What does that mean when they have a lot of customer? It's good. I mean the food is good, right? Yeah. Yeah. And we haven't taste yet. Yeah, I gotta put the stuff in. ໂອເຄ ເພິ່ນວ່າອາຫານແຊບວ່າຊັ້ນ ລູກຄ້າຫຼາຍ. ອັນນີ້ກໍຊິເປັນ number 41 number 41. Brandon also got number 41. Lian got number 5, right? Number 5. That look like a small bowl, huh? I got a small. That looks like a small bowl. Did you order that on purpose? Yes. Oh, okay. Small bowl of pho. ຖ້ວຍໜຶ່ງ 13 ດອນ. ອັນນີ້ number 41. ຊິມີຊີ້ນໝູ, ຈືນໄຂ່, ໝາກແຕງ ກັບເຂົ້າຈ້າວ. ຖ້ວຍໜຶ່ງ 15 ດອນ. ມາຊີມລອງເບິ່ງ. That's good. I think you guys should make a video too for YouTube. No? No. Why not? I don't think I'm very charismatic. Oh. Oh, I just spilled everywhere. I think it's actually really good. ໄຂ່ perfectly cooked egg. Excuse me, can we get some more water on your way back? Oh, yes. Forgot I don't have any water. How you like the pho, Lian? It's good. It's good. Do they have pho in North Carolina? They do, but even the best place isn't as good as this. Oh, wow. So this is better, huh? Mm-hmm. Oh. What you think, Brandon? It's good? Yeah, I like it. How you like the dish? Pretty good. It's good? Oh. Do they have like this in Louisiana? They used to, but the place wasn't good. Oh. Probably do. We just don't eat out a lot. Yeah. Oh, okay. You mostly eat at home, huh? Oh. ສອງນ້ອງເອື້ອຍ ເອື້ອຍມາຈາກ North Carolina ແລ້ວກໍນ້ອງມາຈາກ Louisiana ບໍ່ໄດ້ຢູ່ນຳກັນເນາະ. ອັນເອື້ອຍນີ້ຊິໄປຢູ່ນຳແມ່ ແລ້ວກໍນ້ອງຊາຍນີ້ມາຢູ່ນຳພໍ່. Killed it. I thought you said you weren't hungry when you left. It's good, that's why. It is good. Yeah. Yep. ແຊບນະວ່າ. ນີ້ສຳລັບເຮົາ ກ້ຽງ. ບັດນີ້ພວກເຮົາກໍຊິໄດ້ກັບແລ້ວເນາະ. ມື້ນີ້ກໍພາຫຼານມາຊື້ສິ້ນກັບເສື້ອຢູ່ຮ້ານດອກຈຳປາສະໂຕ ແລ້ວກໍເລີຍພາກັນມາແວ່ກິນເຂົ້າສວຍຢູ່ຮ້ານເຝີຟຸງ. ອາຫານເພິ່ນກໍແຊບເນາະມື້ນີ້. ຢູ່ບໍລິເວນນີ້ກໍມີຫຼາຍຮ້ານ ຮ້ານເອເຊຍເນາະ. ໂອເຄ ຂໍຂອບໃຈເບິດທຸກຄົນທີ່ເຂົ້າມາເບິ່ງວິດີໂອຂອງເຮົາ.